ໂຕນີ້ເນາະ ຈະເປັນວິທີການຫຼິ້ນເກມເດີເນາະ. ຫຼິ້ນເກມຫຍັງເນາະນີ້ ມາເບິ່ງ ກໍຄືເກມບັ້ງສູດ ຫຼືວ່າບັ້ງຄູນນັ້ນເອງເນາະ ດ້ວຍການໂຍນໝາກກະລັອກໂຕນີ້ເນາະ. ບາດນີ້ຄືຕົວຢ່າງ ເຮົາຈະມີຢູ່ປະມານສາມຄົນ ຫຼື ສອງຄົນກໍໄດ້ເນາະ ທີ່ຫຼິ້ນນຳກັນ ຄືຕົວຢ່າງເດີເນາະ. ໂຍນເຂົ້າໄປ ໄດ້ຫົກເນາະ. ຈາກນັ້ນເຮົາເລີ່ມຈາກໂຕນີ້ແມ່ນຈຸດເລີ່ມ ເຮົາໄປຫົກເທື່ອເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ. ໄດ້ຫຍັງເນາະ? ຫົກຫ້າ ຫົກຫ້າຫຍັງເນາະ? ຫົກຫ້າຫຍັງເນາະ? ຕົວຢ່າງເນາະ ຄັນຕົວຢ່າງວ່າເຮົາຕອບໄດ້ວ່າຫົກຫ້າ 30 ສະແດງວ່າເຮົາຢູ່ນີ້ເນາະ. ຖ້າເຮົາຕອບບໍ່ໄດ້ເດ ຄັນຕອບບໍ່ໄດ້ແມ່ນກັບມາຫາໂຕນີ້ຄືນເນາະ. ໂຕນີ້ແມ່ນເປັນວິທີຫຼິ້ນເດີ. ບາດນີ້ເຮົາຊິມາເລີ່ມຫຼິ້ນນຳກັນລອງເບິ່ງເນາະ. ໃຫ້ຄູແດງເລີ່ມກ່ອນຊະເນາະ. ເລີ່ມກ່ອນເນາະ. ໂອເຄ ໜຶ່ງ ໜຶ່ງ ສາມຫົກ 18 ຫົກ ສາມ 18 ຫົກສາມ ເຮົາເວົ້າໂຕນີ້ກ່ອນເນາະ ບໍ່ເວົ້າທາງຫຼັງ ຫົກສາມ 18. ເຢ້ ນາງໆ ບອກມານີ້ ໂອເຄ ໂອ້ ສາມ ໜຶ່ງ ສອງ ສາມ ແປດສອງ 16. ໂອເຄ ຫົກ ເຢ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຫ້າ 30. ເຢ້ ເຢ້ ແມ່ເພັດເວົ້າຜິດ ລອງເບິ່ງເນາະ ລອງເບິ່ງ ສອງ ໄປສອງ ແມ່ຄູແດງ ໄປສອງ ມາຢູ່ບ່ອນດຽວກັນເດີ ໜຶ່ງ ສອງ ໂຕນີ້ ໜຶ່ງ ສອງ ໂອເຄ ແປດສອງ 16 ແປດສອງ 16 ເຢ້ ຫ້າ ໜຶ່ງ ສອງ ສາມ ນັບພີ້ໄປເນາະ ສີ່ ຫ້າ ແມ່ນ ບໍ່ເລີ່ມພີ້ຫວາ. ແປດເຈັດ 56. ໂອເຄ ໂອ້ ສອງຍັງຢູ່ໝ່ອງເກົ່າ ນີ້ ສອງແປດ 10 ນີ້ ມາພີ້ ບາດນີ້ສອງ ໜຶ່ງ ຕໍ່ໄປອີກ ນັບເລີຍເນາະ ນັບໂຕນີ້ໄປ ນັບໂຕນີ້ ນັບໂຕນີ້ຫວາ ນັບໂຕນີ້ເລີ່ມ ໜຶ່ງ ສອງ ໂອເຄ ແປດສີ່ 36 ແມ່ນຫວາ? ໂອ້ 32 ແປດສີ່ 32 ຜິດ ກັບມານີ້ ແປວ່າຄັນເຮົາຜິດ ເຮົາເວົ້າຜິດແລ້ວຄືນມາໝ່ອງເກົ່າ. ແມ່ນ ເອົາໃໝ່ ອັນນີ້ມັນອະທິບາຍມາທີ່ເລີຍບໍ? ໂອ້ ຫັກຖິ້ມເດີ ໂຕຂ້ອຍເວົ້າຜິດ. ແມ່ ສີ່ ສີ່ ໜຶ່ງ ສອງ ສາມ ສີ່ ແປດຫົກ 48 ເນາະ. ຖ້າສົມມຸດວ່າຫຼິ້ນໄປເລື້ອຍໆເນາະ ເຮົາເລື່ອນໆໆໆມາພີ້ ໃຜມາຮອດໂຕນີ້ກ່ອນ ສະແດງວ່າຊະນະ. ອັນນີ້ແມ່ນວິທີຫຼິ້ນເກມບັ້ງສູດ ຫຼື ການຄູນເດີ ເອົາໄປນຳໃຊ້ໃນການຝຶກໃຫ້ນັກຮຽນລອງເບິ່ງເນາະ. ການລົບກໍໄດ້ ການບວກກໍໄດ້ເດີ. ໂຕນີ້ຫຼິ້ນແບບໃດ?